ໃນວັນທີ 18 ມິຖຸນາ 2026 ນີ້, ຢູ່ທີ່ດ່ານສາກົນບໍ່ເຕັນ ສປປ ລາວ, ບໍ່ຫານ ສປ ຈີນ ໄດ້ມີພິທີມອບຮັບຜູ້ຖືກຫາສັນຊາດຈີນທີ່ກະທຳຜິດກົດໝາຍຂອງ ສປປ ລາວ ຈຳນວນ 145 ຄົນ ລະຫວ່າງກອງບັນຊາການ ປກສ ແຂວງບໍ່ແກ້ວ ສປປ ລາວ ແລະ ເຈົ້າໜ້າທີ່ວິຊາສະເພາະຈາກ ສປ ຈີນ ເພື່ອນຳສົ່ງຕົວໄປດຳເນີນຄະດີຕາມຂັ້ນຕອນກົດໝາຍ. ຕາງໜ້າຝ່າຍລາວ ມີທ່ານພັນໂທ ສອນເພັດ ຟອງສະໝຸດ ຫົວໜ້າພະແນກຕຳຫຼວດກວດຄົນເຂົ້າອອກເມືອງ ຕມ ກອງບັນຊາການ ປກສ ແຂວງບໍ່ແກ້ວ, ທ່ານພັນຕີ ສີສະຫວາດ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ພ້ອມດ້ວຍຄະນະ ແລະ ເຈົ້າໜ້າທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາສັນຊາດຈີນທີ່ຖືກສົ່ງຕົວໃນຄັ້ງນີ້ ມີທັງໝົດ 145 ຄົນ, ໃນນັ້ນມີຜູ້ຖືກຫາຄະດີສໍ້ໂກງຊັບທາງໂທລະຄົມ ແກ້ງຄໍເຊັນເຕີ ຈຳນວນ 141 ຄົນ, ຜູ້ຖືກຫາຂໍ້ຫາເຂົ້າເມືອງຜິດກົດໝາຍຈຳນວນສີ່ຄົນ. ການມອບຮັບຜູ້ຖືກຫາໃນຄັ້ງນີ້ ແມ່ນປະຕິບັດຕາມທິດຊີ້ນຳຂອງຂັ້ນເທິງ, ກໍຄືການຮ່ວມມືລະຫວ່າງເຈົ້າໜ້າທີ່ປ້ອງກັນຄວາມສະຫງົບຂອງ ສປປ ລາວ ແລະ ສປ ຈີນ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນບັນຫາການສໍ້ໂກງທາງໂທລະຄົມ ແລະ ການລັກລອບເຂົ້າເມືອງໂດຍບໍ່ຖືກຕ້ອງ ທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ. ທາງເຈົ້າໜ້າທີ່ວິຊາສະເພາະທັງສອງຝ່າຍ ລາວ-ຈີນ ໄດ້ຮ່ວມກັນກວດກາຈຳນວນຄົນ, ເອກະສານທີ່ກ່ຽວຂ້ອງຢ່າງລະອຽດ, ພ້ອມທັງໄດ້ຮ່ວມກັນລົງນາມໃນບົດບັນທຶກມອບຮັບຢ່າງເປັນທາງການ.